ອນແລງໆ ພີ່ນ້ອງເອີຍ ບັນຍາກາດຕອນແລງໆ. ມື້ນີ້ພາປ້າລຸງມາເລາະເບິ່ງເຂົ້າ. ອາກາດດີແຮງປ້າລຸງເອີຍ ເພາະວ່າມັນຊິຮອດຍາມແລ້ງແລ້ວ ມັນກໍເລີຍແບບແດດ. ອັນນີ້ກໍເດືອນ 10 ເດືອນ 11 ແລ້ວປ້າລຸງ ແຕ່ວ່າຢູ່ໄທນີ້ຕົກເປັນເດືອນ 10 ແລ້ວ ຢູ່ລາວເດືອນ 11. ເຂົ້າທາງພີ້ກຳລັງຂຶ້ນປ້າລຸງເອີຍ ແຕ່ວ່າທາງບ້ານນີ້ກ່ຽວ ພາກັນກ່ຽວຫຼາຍເຈົ້າແລ້ວ ໃກ້ຊິແລ້ວແລ້ວ. ງາມດີເນາະ ປາເຂົ້າກໍໄດ້ ອອກມາຫາເລາະເບິ່ງໝາກກະທິນປ້າລຸງ ໝາກກະທິນກໍແກ່ເບິດແລ້ວພຸ້ນ ວ່າຊິເອົາໄປຕຳໝາກຫຸ່ງ ບໍ່ໄດ້ຊ້ຳ. ຍາຍກໍຈັກເປັນແນວໃດວ່າຊັ້ນ ບໍ່ ມື້ນີ້ບໍ່ເຫັນໂທມາຫຼາຍມື້ແລ້ວປ້າລຸງເອີຍ ແມ່ນ້ອງມອດກໍໄດ້ ແມ່ນກ່ຽວເຂົ້າກ່ຽວນ້ຳແລ້ວບໍ່? ບໍ່ໄດ້ຊ້ຳ ໝາກກະທິນປ້າລຸງເອີຍ ພຸ້ນ ມັນຢູ່ຂ້າງພຸ້ນ ຂວາມໄປບໍ່ໄດ້ ເພາະວ່ານ້ຳມັນຫຼາຍ. ຄັນວ່າຊິຂວາມໄປກໍໄດ້ດອກ ແຕ່ວ່າອັນອາບນ້ຳນະ ບໍ່ຢາກຂວາມໄປ ນ້ຳມັນເລິກປ້າລຸງເອີຍ ເຂົາຈະປ່ອຍນ້ຳມາຫຼາຍ. ຈັກໜ່ອຍນີ້ເຂົາເຈົ້າກ່ຽວເຂົ້າອອກແລ້ວ ແລ້ວກໍເບິດແລ້ວປ້າລຸງເອີຍ ໃກ້ໆໄປຍາມແລ້ງ. ປາໂຕ ກ້ວຍ ຄືຕື່ນແທ້ວະ ໂອ້ ຫວີນະ ເຈົ້າກໍຍັງບໍ່ທັນມາເລາະຕັດເອົາເດ້ນີ້. ເຂົາກ່ຽວອອກນີ້ກາຍເປັນຍາມແລ້ງແລ້ວປ້າລຸງເອີຍ ເດືອນ 4 ເດືອນ 5 ນີ້ ໂອ້ຍ ຮ້ອນເປັນຮ້ອນ. ຝົນຫາກະຕົກເຊົາປ້າລຸງເອີຍ ຝົນກໍໄດ້ ຫາກະຕົກເຊົາ. ມື້ເຊົ້ານີ້ເຫັນໝອກ ໝອກຕົກ ມື້ເຊົ້ານີ້ໝອກລົງ. ໂອ້ ຄືຊິແດດແທ້ແຫຼະປ້າລຸງເອີຍ ບາດນີ້ຄືຊິບໍ່ຕົກ ເພາະວ່າເຫັນອັນໝອກແລ້ວເດ້ ໝອກລົງແລ້ວ. ຮ້ອນເບິດມື້ມື້ນີ້ກະ. ໂອ້ ເຮັດຈັ່ງໃດວ່າຊິໄດ້ໝາກກະທິນບາດນີ້. ເຫັນອັນເຂົາອ້າວເພິ່ນກ່ຽວເຂົ້າແລ້ວ ເປັນຈັ່ງໃດ ແມ່ນ້ອງມອຍກໍຈັກເປັນຈັ່ງໃດວະ. ໄດ້ຍິນວ່າເຂົ້າສຸກແຕ່ເຫິງເລີຍ ເຂົ້າເຮັດນາ ເຮັດນາສອງທົ່ງ ເຮັດນາຫວ່ານພ້ອມຍາຍນະ. ອັນແມ່ນ້ອງມອດເຮັດນາຫວ່ານວ່າຊັ້ນ ເຮັດນາເຂົ້າລຸງ ເຮັດນາຫວ່ານ ນາຫວ່ານແດ່ ນາດຳແດ່ວ່າຊັ້ນ. ສອງຄົນເຮັດນາ ເຮັດນາສອງທົ່ງປ້າລຸງເອີຍ ບັດຄົນຫຼາຍໄປເຮັດນາທົ່ງດຽວ. ເຂົ້າເຂົາເຈົ້າກຳລັງງາມ ກຳລັງຂຶ້ນ. ເຂົາເຈົ້າປ່ອຍນ້ຳລົງ ເພາະວ່າຝົນຕົກ 4-5 ມື້ກ່ອນນະ ເຂື່ອນນ້ຳມັນຫຼາຍ ເຂົາປ່ອຍມາບາດນີ້. ໂອ້ ເຂົາອ້າຍເພິ່ນໄປໃສ່ເບັດ ຂ້າງນະມີຢູ່ລົງນີ້ໝາກກະທິນ ແຕ່ວ່າເອົາໄປບໍ່ໄດ້ ເຂົ້າເອົາໄປບໍ່ໄດ້ ນ້ຳມັນເລິກ ພຽງແອວພຸ້ນ. ບໍ່ໄດ້ໄປໃສ່ເບັດກໍໄດ້ ເຮັດແດດຕົວນີ້ເປັນຕາຖືກດີດອກ ປ້າລຸງເອີຍ ຄັນໄປໃສ່ຂ້າງນະ ຖືກດີ ແຕ່ວ່າບໍ່ເຄີຍໄປໃສ່ຈັກເທື່ອ ເພາະວ່າຊ່ວງນີ້ເຂົ້າເລົ້າກ່ອນໝູ່ເດ້ ກໍເລີຍບໍ່ໄດ້ໃສ່. ມີແຕ່ເຂົາອ້າຍແຫຼະ ເພິ່ນໄປໃສ່ຕະຫຼອດ ເຂົາອ້າຍຫຍັງ. ດຽວຊິມາຕຳບັກຫຸ່ງກິນເຂົ້າ ກໍເລີຍເຂົ້າເລົ້າກ່ອນປ້າລຸງເອີຍ ກິນເຂົ້າກ່ອນເຂົາອ້າຍ. ທາງນີ້ທາງແຈນີ້ນະ ເຂົາເຈົ້າມາແຊມນະປ້າລຸງ ເຂົາເຈົ້າຫຼົກໝ່ອງກ້າມັນນັ່ງຖີ່ໆນະມາໃສ່. ປ້າ ແບບດຳນະງາມກວ່າຮອດອັນແບບເຂົາເຈົ້າຫວ່ານເອົາ. ງາມອີ່ຫຼີຫຼໍປ້າລຸງເອີຍ ພວກ ຈຳຊິໄດ້ລະເຂົ້າ. ນ້ຳຮົ່ວປ້າລຸງເອີຍ. ໃຊ່ດອກ ເຂົາເຈົ້າແຮ່ງຢາກເປັ່ງອອກ ເຂົາເຈົ້າເອົານ້ຳມາຕ້ານໄວ້ເບິ່ງແດ່ວ່າ ຫວ່າງເຂົາປ່ອຍນ້ຳມາຫຼາຍໆນະ ມັນຂາດເລີຍ ຄັນຈົນຂາດ ຂາດຈົນເຂົາອາຍມາຂຸດຂີ້ກະເດືອນບໍ່ຈັກນີ້. ໂອ້ ໝາກກະທິນກໍບໍ່ໄດ້ເອີຍ. ມາບາດນີ້ໄດ້ລູກໝາມານຳ ບໍ່ລຸງເອີຍ. ເພາະວ່າອັນແມ່ມັນຄອດແຕ່ເຫິງແລ້ວແຫຼະ ບໍ່ລຸງ ຕັ້ງແຕ່ນ້ຳຖ້ວມ. ໂອ້ຍ ຄືເປື້ອນແທ້ນີ້ນະ. ໄດ້ມາສອງໂຕ ລູກອັນເຈັດໂຕ ມັນໄປຄອດໃສ່ປາກທໍ່ນະ ບໍ່ລຸງ ຕາຍເບິດ. ຂອງຝົນຕົກເດ້ ແມ່ກໍຍັງໄປຢູ່ໃສ ກໍເລີຍເກັບມາລ້ຽງ ພີ່ມັນເກັບມາລ້ຽງສອງໂຕ ຊື້ນົມໃຫ້ກິນ. ແຕ່ລະມື້ທ້ອງປຸ້ງ ບໍ່ລຸງເອີຍ. ແຕ່ວ່າແມວອັນບໍ່ມາໃກ້ຫ້ອງເລີຍ ເປັນຫຍັງກໍໄດ້ ຮູ້ຈັກຄວາມຄືຫຍັງຄັນນີ້ວ່າຊັ້ນ. ໂຕແມ່ເບິດສອງ ບໍ່ລຸງເອີຍ. ແມວຈະບໍ່ມາໃກ້ ມາໃກ້ແຕ່ໂຕດຽວນີ້ ລຶ້ງຫຍອກກັນຍາມແລງ ແມວກັບໝາຫຍອກກັນ. ເບິ່ງດູຮະ ໃກ້ຈະຮອດໂຍມຮອດຍາມໄປຕໍ່ບັດກັນ ໄປຕໍ່ໝ່ອງໃດນີ້ 2 ເດືອນ ຄາວດຽວ ຕໍ່ບັດຄາວດຽວ ຊິໄດ້ໄປຕໍ່ໃໝ່ອີກແລ້ວ. ໄປຕໍ່ໝ່ອງໃດນີ້ ວັນທີ 14 ລົງໄງ. ອັນນີ້ກໍວັນທີ 14 15 ເດືອນນີ້ແຫຼະ ກໍຊິໄດ້ໄປແຫຼະ. ຄິດງໍຢູ່ ໂອ້ ນັ່ງລົດຍາກ ຕໍ່ບັດກໍໄດ້. ໄປຊຸດນີ້ຊິໄປນຳລົດຕູ້ເຂົາເຈົ້າລົງໄງ ບໍ່ໄປແລ້ວ. ໄປຊຸດກ່ອນນັ້ນ ໄປອັນວຽງ ໄປຕໍ່ຢູ່ອັນ ຫຍັງວະ ຕໍ່ຢູ່ໜອງຄາຍ ໜອງຄາຍ ອ້ອມວຽງເລີຍ ແລ້ວກໍອ້ອມລາວເລີຍ ໄປຄ້າງຄືນຢູ່ວຽງຄືນໜຶ່ງ ວຽງ. ແຕ່ວ່າຊຸດນີ້ຊິໄປນຳລົດຕູ້ເຂົາເຈົ້າ ໄປນຳລົດຕູ້ເຂົາເຈົ້າ ຫຍັງຫຍອກກັນ ໄປນຳລົດຕູ້ເຂົາເຈົ້ານັ້ນ ເຂົາເຈົ້າຈະພາໄປຕໍ່ຢູ່ມຸກດາຫານ ມຸກດາຫານນີ້ທາງເມືອເຮົາແຫຼະ ບໍ່ຮູ້ໄງ ທາງເມືອນ້ອງມອດ. ລຸງຢ້ຽມເພິ່ນໄປຕໍ່ໃຊ່ຫວາ ບໍ່ໄດ້ໂທຖາມເພິ່ນ ຕໍ່ບັດກັນ. ເຖົ້າແກ່ວ່າໄປຕໍ່ອີກສາມເທື່ອຈັ່ງຊິເຮັດບັດ MOU ໄດ້ ເພາະວ່າໃນບັດມັນອາຍຸບໍ່ຮອດ 18 ແລ້ວເຮັດບັດບໍ່ໄດ້. ໄປຕໍ່ບັດອີກຕັ້ງສາມເທື່ອ ໂອ້ຍ ມັນໄກຂຶ້ນ ໄກຂຶ້ນ. ເບິ່ງແລ້ວກໍຫຍອກກັນນີ້ ໝາກັບແມວຫຍອກກັນ. ປົກກະຕິມັນຊິຖືກກັນຢູ່ເນາະ ໝາກັບແມວ. ລຸງຢ້ຽມວ່າຊວນເມືອເດືອນ 5 ວ່າຊັ້ນ ຊວນນ້ອງມອດເມືອເດືອນ 5. ໂອ້ຍ ເດືອນ 5 ຊິໄດ້ເມືອຢູ່ບໍ່ເດ ເດືອນ 5 ນີ້. ເດີ ບໍ່ລຸງເອີຍ ຈັກຊິຖ່າຍຫຍັງໃຫ້ບໍ່ລຸງເບິ່ງ ແລະ ຖ່າຍຕຳບັກຫຸ່ງນີ້ແຫຼະ ບໍ່ລຸງເອີຍ. ໂອ້ ບໍ່ຄິດກຶກບອກ ມາເບິ່ງໝານ້ອຍພີ້. ບໍ່ມີເບິ່ງ ບໍ່ມີແນວເບິ່ງກໍມາເບິ່ງໝານ້ອຍ. ໄດ້ໃນບັກກະທິນມາແດ່ ບໍ່ລຸງເອີຍ. ອັນແຫຼະ ນົມຄືຮ້ອນແທ້ລູກ ນົມຮ້ອນ ອາກາດມັນຮ້ອນ. ຄິດອຸກຄິດອັ່ງ ໂອ້ ຖ່າຍຫຍັງວະ ມີກັນ. ຢ່າດື້ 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 ກິນທີລະໂຕລູກ. ໂອ້ຍ ແລ້ວແຫຼະ ບາດນີ້ແລ້ວ ແລ້ວ ແລ້ວ ແລ້ວ. ເຝົ້າເຮົາເບິດມື້ ເບິດມື້ຊັ້ນ. ດຽວລົງໄປເບິ່ງເອົາ. ຂີ້ດື້ເອີຍ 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 ກິນທີລະໂຕລູກຫຼ້າ. ໂອ້ຍ ຕາຍ ຫິວເດ້ນີ້ ຫິວແຮງ ແຕ່ບໍ່ໄດ້ກິນນົມເບິດມື້ເດ້. ໄປດູດອັນເຕົ້ານົມເປົ່າ ໄປດູດກວດນົມເປົ່າບໍ່ລູກບໍ່? ດູດເຕົ້ານົມເປົ່າ. ໂອ້ຍ ເຫັນໄໝ ປາດ ແປັບດຽວບົກບາບາດ. ມັນໃຫຍ່ແລ້ວເນາະ. ມັນລະດູດກະດອກກະເດຍ ກິນແນວໃດກໍບໍ່ອີ່ມເລີຍ. ຫັນມາດູໝົດ ມາໃຫ້ປ້າລຸງເບິ່ງໝາ. ເບິ່ງແດ່ ເບິ່ງແດ່ປ້າລຸງເອີຍ ກິນນົມເກັ່ງໆ ເອົາມາແຕ່ຍັງນ້ອຍໆພຸ້ນ. ອັນແມ່ເພິ່ນລ້ຽງບໍ່ກຸ້ມ ແມ່ເພິ່ນລ້ຽງບໍ່ກຸ້ມ. ຫາກວ່າແມ່ເພິ່ນມາເອົາຫຼາຍເທື່ອແລ້ວ ປ້າລຸງເອີຍ. ແມ່ນມາ ມື້ຄືນນີ້ແມ່ມັນກໍມານອນໃຫ້ນົມເດ້ຫຳ. ມື້ຄືນນັ້ນນີ້ ມານອນນີ້ນີ້ ອ້າຍຕົວ ນອນນີ້ ມັນມານອນໃຫ້ນົມ ອ້າຍຕົວມາບັດມັນກໍລຸກແລ້ວມັນກໍລົງນີ້. ເອີ ເວລາກາງຄືນດຶກໆມານະ ເອົາເຂົ້າໄປປະໄວ້ໜ້າຟາມຢູ່ໃດ ໄວ້ໃຫ້ມັນກິນນະ ໄດ້ຕົ້ນມັນ. ອ້ວນອີ່ຫຼີນີ້. ຄິດແຕ່ວ່າເອົາໄປຜູ້ມັນຊິໃຫຍ່ບໍ່. ໃສ່ຫຸ່ງບັດນີ້ ປ້າໂຕ. ໝູມັນເຮຍນົມແລ້ວມັນລຸມກັນບັດ. ແປັບດຽວເບິດເລີຍ ຂ້ອຍກິນເກັ່ງອີ່ຫຼີ. ດຽວແມ່ເອົາໃຫ້ໃໝ່ລູກຫຼານ. ນີ້ ຈອງໄປໃສ່ບັດນີ້ ຫາຈອງ ຍັງໜ້ອຍເຮີ ໄປກິນນົມ. ຢ່າໄປສໍ້ລູກ ຢ່າໄປສໍ້. ເອົາໄວ້ ໜູນ້ອຍ. ອັນນີ້ປາແດກ ອັນປາແດກຫຍັງວະ ອັນນີ້ປາແດກສາມລຸງເອີຍ ສາມອັນ ສາມລົດປຸງກັນ ປາແດກຜາຂາວ. ເອີ ໄປກິນມາແລ້ວ ສະກິນຊ່ຳນີ້ແຫຼະ ໄປນອນນີ້ແຫຼະ. ກິນອີ່ມແລ້ວ. ອີ່ມແລ້ວບໍ່? ກິນອີ່ມແລ້ວໄປນອນ. ເອີ ໂອ້ຍ ເຕະເດ້. ເພາະວ່າໃສ່ປາແດກສາມສະຫາຍ ຜາຂາວກັບຜາແດງປົນກັນເມື່ອກີ້ນີ້ ໃສ່ປາແດກອີກ. ຈະໃສ່ປາດຸກນະ ຕຳບັກຫຸ່ງກໍຢາກເບິ່ງ ເອົາປາດຸກເບິ່ງໃຫ້ແດ່ ນັ້ນໆໆໆໆ ນ້ອງມອດຕຳບັກຫຸ່ງໃສ່ໃນໝາກກະທິນ. ໂອ້ຍ ໄປຫາບໍ່ໄດ້ນີ້ ມັນ ບໍ່ມີບໍ່ຫຳ? ບໍ່ມີ ມີແຕ່ວ່າ ຕົ້ມເອີຍ ບັກຂາມຢາກມາເອົາເດີນີ້ນາງ ລຸງໂຕມານີ້ ພໍດີກິນສົມ ໃສ່ນ້ຳຕານໜ້ອຍໜຶ່ງ. ເອີ ພໍດີກ້ອຍແຈ່ວຫວານວ່ະ. ເຄັດແຂ້ວ ໂອເຄ. ປ້າລຸງບັກຂາມ ພໍດີກ້ອຍແຈ່ວຫວານ ຄັກເດ້ ບໍ່ຄຶດຢາ ຄັນມີລະບໍ່ຄຶດຢາ ຄັນບໍ່ມີລະຢາ ມະນຸດມັນກະເບິດຊ່ຳນີ້ລະມະນຸດ. ຕຳບັກຫຸ່ງລຸງເອີຍ ຖ່າຍ ຈະໄປຖ່າຍອີ່ຫຍັງ ອຸກຢູ່ແຕ່ລະມື້ ກ່ອນບໍ່ຂາດ. ກິນອີ່ມລະພັດຮ້າຍເຂົາ ເມື່ອກີ້ນີ້ກິນນຳໃຜລູກ ເມື່ອກີ້ນີ້ກິນນຳໃຜລູກ ເມື່ອກີ້ລະກິນນຳແມ່ລະຫວາ. ປ້າໂຕ ລຸງເອີຍ ແລ້ວແຫຼະ ມີຜັກແກ້ມແດ່ ພີ້ ອັນພີ້ເອົາມາປູກບໍ່ນີ້ນະ? ກິນໂລດແລ້ວ ພີ້ເອົາມາປູກ ວ່າຊິປູກ ຍອດມັນກໍເອົາໄປກິນເຮີ້ຍ. ຍອດມັນກໍເອົາໄປກິນ. ຕົ້ນມັນກໍເອົາໄປປູກ ຜັກກະເສດ ວ່າຊິເອົາມາລອຍນ້ຳໄວ້ນີ້. ມາເດີລຸງເອີຍ ກິນເຂົ້າແລງ ກິນແຕ່ເວັນມື້ນີ້. ກ້ອງ ອັນກ້ອງມັນຄືແຈ້ງ ເວລາກິນມັນຄືມືດ ມື້ນີ້ມັນຄືແຈ້ງແທ້ວະ. ເອົາ ອາກາດມັນໄດ້ ມັນໄດ້ບັນຍາກາດ. ມັດແຮງ ໂອ້ ຮ້ອນ. ມັດເຈາະຂຶ້ນເທ່ໝົດ. ຮະ? ມັດເຈາະຂຶ້ນນະເທ່. ກະຍາວ. ມັດນີ້ບໍ່? ກະຍາວໂພດ ຜົມກໍແມ່ນຊິນ້ອຍລົງຊະ. ສະບາຍດີປ້າລຸງ ກິນເຂົ້ານຳນ້ອງມອດເດີ ຕຳບັກຫຸ່ງ ປີ້ງປາທູ ນາງ. ຫາຍໜ້າຫາຍຕາໄປດົນ. ມາເດີ ຕຳ ເບິ່ງສະພາບນີ້ ຖ່າຍເອົາເດີ. ໂອ້ ຖ່າຍ ກິນນຳແລ້ວກໍຖ່າຍ. ມາໂລດ. ເດີ. ເບິ່ງທ່ານັ່ງເດນີ້ ຄົນເທ່ເລີຍ. ດູວ່າເວລາເພິ່ນໄປຄົນເປັນເນາະ. ເປັນບໍ່? ລອງອຽງໄດ້. ເອົາໄປໃສ່ນ້ຳຕານອີກຈັກໜ້ອຍຊິດີ ຕັດຫວານກັນ ແຈ່ວຫວານ. ໂອ້ຍ ບັດນີ້ບໍ່ເຜັດບໍ່? ຕ້ອງເອົາຫຼາຍ. ເຜັດບໍ່? ຄຳແດງ ຄຳແດງ. ເປົ່າ. ວ່າຢ່າດື້ນະເຮີ້ຍ. ເອົາໃຫ້ກໍໃຫ້ມັນຈົບໜຶ່ງກວ່າລູກ. ເອີ ມັນ ມັນກິນບໍ່ເກັ່ງ ມັນກິນບໍ່ເກັ່ງ. ຕົວໃດວ່າ ອັນ ເອົາໄກ່ໃສ່ດັງເລີຍ ສະບາຍ. ແມ່ນ. ນອນ ນອນ. ບໍ່ເມື່ອຍຫຍັງນອນ. ການນອນເດ້. ເອົາໄກ່ໃສ່ດັງສະໝອຍແລ້ວບໍ່ເມື່ອຍ. ເມື່ອຍ ມັນຫວານ. ມັນຫອມງາມເນາະ ແຕ່ວ່າມັນແຫ້ງບໍ່ຍຳເລີຍເນາະ. ຍຳເຂົ້າມາເດືອນ 5 ບໍ່ຫຼາຍໆງວດ. ເອີຍ. ໝາກມ່ວງ ນ້ຳໝາກມ່ວງ. ນ້ຳໝາກມ່ວງ ເດືອນ 6 ເດືອນ 6. ເຂົາຈະຕ້ອງປູກໝາກຖົ່ວ. ນີ້ຄືສົມບັດ. ມີຫຍັງວ່າຢາກກິນກໍຫາກິນນະແມ່ ມຶງມາ ມຶງມາຕອກ ມຶງບໍ່ເຄີຍຖຽງກັນ ຊໍບັກຫຸ່ງໄວ້ໃຫ້ ວ່າໃຫ້ເພິ່ນຕຳເອງເພິ່ນວ່າ ຍາມຫາບໍ່ ຕຳກິນແມ່ ຕຳກິນຫຍັງ ໂອ້ຍ ບັກຫ່ານີ້ວ່າ ເມຍຈົ່ມຄືເມຍແພງ ຜັກຕີນຢູ່ຫຼາຍແລ້ວ ມຶງຄືເວົ້າກັບກູບໍ່ມ່ວນ ກໍມ່ວນ ມຶງບໍ່ໄດ້ ກູເວົ້າມ່ວນເລີຍ ມັນກໍແປັບ